ລ້ານໜຶ່ງເນາະ ລ້ານໜຶ່ງ. ຊື້ຊີ້ນໝູບໍ່? ມີຊີ້ນໝູພີ່ນ້ອງ ອັນນັ້ນກໍແມ່ນບໍ່? ເປີດເບິ່ງ ຄັບ ໂອ້ ນ້ຳກ້ອນຢ່າງດຽວບໍ່? ບໍ່ໄດ້ມີຫຍັງ ບໍ່ ມີແຕ່ນ້ຳກ້ອນຢ່າງດຽວບໍ່? ຊິໄຫວຢູ່ບໍ່ບືນນີ້? ເຈົ້າ ສຽງແຫບເຂົ້າ ແຫບເຂົ້າລະບາດນີ້ ພີ່ນ້ອງເອີຍເນາະ ແຫບ ແຫບ. ສະບາຍດີພີ່ນ້ອງເອີຍເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ Channel ຄືເກົ່າເດີພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມາພົບມາເຈີກັບຊ່ອງຂອງໝໍຍາວໃນຕອນນີ້ພີ່ນ້ອງເອີຍ ທາງໝໍຍາວເອງກະມາຢູ່ເຮືອນຊານນ້ອງພອນ ນ້ອງພັນ ລຳພັນ ລຳພອນເນາະ ພີ່ນ້ອງເອີຍເນາະ. ຕອນນີ້ນ້ອງໆເພິ່ນກະຕຽມຈະຂຶ້ນເຮືອນຂຶ້ນຊານເນາະ ກັບມາຈາກເຊໂປນພີ່ນ້ອງເອີຍເນາະ. ເຂົ້າມາກະຄ່ຳແຫຼະພີ່ນ້ອງເອີຍ ມາກະອາໄສທາງລຸງໜວດພີ່ນ້ອງເອີຍ ພໍດີລຸງໜວດລາວເຂົ້າມາພໍດີເນາະ ລາວມີລົດຄັນໜຶ່ງ ແລ້ວກະອັດສາມກັນມາພີ່ນ້ອງເອີຍເນາະ. ສະບາຍດີນ້ອງພັນເດີ ສະບາຍດີລະ. ໂດຍ ສະບາຍດີ ສະບາຍດີເນາະ. ພໍດີອັດສາມມາພີ່ນ້ອງເອີຍເນາະ ກະບໍ່ເປັນຫຍັງເນາະ ອັດສາມມານຳກັນໃນມື້ນີ້. ຜັກສະແຍງຊິເກັບມາກິນກັບໝາກຂາມພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພໍມາເຈີກະນ້ອງໆເພິ່ນຊິຕຽມເຂົ້າຂຶ້ນເຮືອນເນາະ ພີ່ນ້ອງເອີຍ ມື້ອື່ນ. ກະສອບກັນເນາະ ຕຽມຊິຂຶ້ນເຮືອນມື້ອື່ນເຊົ້າເນາະ. ກະຖືວ່າເປັນມື້ດີມື້ງາມແຫຼະພີ່ນ້ອງເອີຍ ເຂົ້າມາຮ່ວມມາຊົມນຳກັນເດີພີ່ນ້ອງເອີຍ ມື້ອື່ນເນາະ. ເວລາຈັກໂມງຈັກໂມງກະຈັ່ງວ່າກັນພີ່ນ້ອງເອີຍ ວ່າຈະໄດ້ຂຶ້ນຈັກໂມງເນາະ. ໜ້າກະເພິ່ນກະຊິຂຶ້ນປະມານ 7 ໂມງເນາະ 7 ໂມງ 8 ໂມງນີ້ແຫຼະພີ່ນ້ອງເອີຍເນາະ. ມາຕິດຕາມຮັບຊົມນຳກັນພີ່ນ້ອງເອີຍເນາະ. ມາຮອດມາເຈີກັບນ້ອງໆເພິ່ນ ທາງລຸງໜວດກຳລັງເອົາເຄື່ອງເອົາຂອງລົງເນາະ. ເບິ່ງລາຍຈ່າຍກັນເດີ ເອົ້າ ບໍ່ແມ່ນ ເອົ້າ ມີເຄື່ອງມີຂອງຢູ່ໜ້ອຍໜຶ່ງພີ່ນ້ອງເອີຍ ເຂົ້າສານສອບໜຶ່ງເນາະ. ກະງາມພີ່ນ້ອງເອີຍ ເຮືອນນີ້ເນາະ. ອັນນີ້ຊິເປັນຊີ້ນໝູບໍ່ນ້ອງພອນ? ໂດຍ ໝູເພິ່ນເອີ້ນວ່າຈັ່ງໃດເກາະ? ອາລິ ອາລິ. ສະບາຍ ສະບາຍດີເນາະ. ໂອ້ ໃສ່ລິບສະຕິກສີຫຍັງນ້ອງ ຄືງາມແທ້? ປາກແດງຄັກເນາະ. ຊີ້ນໝູບໍ່? ມີຊີ້ນໝູພີ່ນ້ອງ ອັນນັ້ນກໍແມ່ນບໍ່? ເປີດເບິ່ງ ຄັບ ໂອ້ ນ້ຳກ້ອນຢ່າງດຽວບໍ່? ບໍ່ໄດ້ມີຫຍັງ ບໍ່ ມີແຕ່ນ້ຳກ້ອນຢ່າງດຽວບໍ່? ຂຶ້ນເຮືອນຂຶ້ນຊານເນາະ ມື້ອື່ນ ພໍດີນ້ອງໆເພິ່ນກະໄດ້ຊຸດແລ້ວເນາະ ໄດ້ຊຸດຂຶ້ນເຮືອນແລ້ວມື້ນີ້ເນາະ ແມ່ນບໍ່? ຊຸດໃໝ່ເນາະ. ເປັນໄດ້ມ່ວນບໍ່? ຜູ້ຊິເຮືອ ຮະ? ທັງມ່ວນທັງເມື່ອຍ ທັງມ່ວນທັງເມື່ອຍເນາະ. ໂດຍ ອ້າຍບໍ່ໄດ້ໄປ ອ້າຍຂີ້ຄ້ານເນາະ ບໍ່ມີເງິນນະນ້ອງເອີຍ. ເອົາ ຕຽມພ້ອມເນາະ ຄົນຫາຄົນມາຫຼາຍບໍ່ແມ່ຕູ້? ຄັນເຂົາຊິມາ ຮອບ ອໍ ເຂົ້າໃຫ້ຕູ້ງາມເນາະ. ເຂົາມາບໍ່ມາ ຫາກວ່າບອກມັນບ້ານນີ້ແຫຼະ. ອໍ ມີແຕ່ເຂົານອນນາ ກ່ຽວເຂົ້າແລ້ວເຂົານອນເລີຍ ເຂົ້າມາຍາມໃດກໍສ່ຳນັ້ນເນາະ. ເອົາ ພີ່ນ້ອງເອີຍ ເຂົ້າລາວ ໂອ້ ມ່ານຂຶ້ນເນາະ ຊ່ວງນີ້ພີ່ນ້ອງເອີຍ ງາມເຕີບ. ອໍ ມ່ານຂຶ້ນ ມ່ານຂຶ້ນເນາະ. ມານີ້ຄືວ່າມັນລົມກາງໆ. ໂອ້ ໄດ້ຫຍັງໄປທ່ຽວບຸນນະ? ໃຫ້ຫຍັງນະ? ໂອ້ຍ ມັນປະຊາແບບນັ້ນ. ບໍ່ນ້ອງ ໄດ້ຫຍັງໄປລົງເຮືອ? ກະໄດ້ ບໍ່ຈັກ ບໍ່ຈັກວ່າໄດ້ຫຍັງບໍ່? ເອົາ ຄືວ່າຈັ່ງຊັ້ນ? ຮະ? ຄືຊິບໍ່ໄດ້ຫຍັງ? ກະໄດ້ຫຼາຍຢ່າງຢູ່ເນາະ. ເອົາ ກະໄດ້ຫຍັງແຫຼະ? ໄດ້ເສື້ອຜ້າ ຊິບໍ່ໄດ້ຢູ່ບໍ່ເສື້ອຜ້າ? ກະໄດ້ຢູ່ ເສື້ອຜ້າໄດ້ຢູ່ເນາະ. ໄດ້ສັດລູກປຸ້ງຢູ່ບໍ່? ສັດບໍ່ຖືກ. ໂອ້ຍເນາະ ຕ້ອງໃຫ້ບໍ່ຕູນພຸ້ນ ສັດລູກປຸ້ງນະ. ອັນດັບໜຶ່ງຂອງລາວແລ້ວບໍ່ຕູນນະ. ສັດລູກປຸ້ງ. ວັດທາງລູກເພິ່ນຈ່າຍໝົດ 20 ພັນ ບໍ່ໄດ້ຈັກລູກເລີຍ. ບໍ່ໄດ້ລູກເລີຍ. ແມ່ນ. ຄືອ່ອນແທ້. ເຫັນຢູ່ສັກ ຊິວະ. ຕຳຫຼວດຊິບອກເຈົ້າເດີ. ເອົາ ພີ່ນ້ອງເອີຍ ນ້ອງໆເພິ່ນກະມາແຕ່ທ່ຽວບຸນຊ່ວງເຮືອ. ຄົນຫຼາຍບໍ່ພອນປີນີ້? ອ້າຍກະບໍ່ເຫັນ. ຫຼາຍເຕີບ ປະມານ 9 ໂມງ ຖ້ານ້ອງຍ່າງກາງຄືນ ຄົນຫຼາຍເລີຍ ເມື່ອຍໄປຊ່ຳຍ່າງ ກັບມານອນ. ເມື່ອຍນຳຄົນຫຼາຍກະບໍ່ແຮງແດ່ເນາະ. ໂດຍ. ພີ່ນ້ອງເອີຍ ເຕັມຢູ່ ເຫັນໃນຄລິບລຸງໜວດຢູ່ວ່າ ໄປຊຸດນີ້ຊ້ຳຈັກບໍ່? ແມ່ນບໍ່? ເສື້ອແດງໂຕນີ້ບໍ່? ແມ່ນ. ພ້ອມກັນກັບນ້ອງ. ອັນໄປລອຍກະທົງກັນນະ. ຄັກຢູ່ບໍ່? ຄັກຢູ່ບໍ່? ຄົນຫຼາຍບໍ່ລົງໄປລອຍກະທົງ? ຫຼາຍ. ຄົນເກັບເງິນຫຼາຍບໍ່? ຄົນເກັບເງິນໃນກະທົງຫຼາຍບໍ່? ເດັກນ້ອຍ ເຫັນບໍ່ເດັກນ້ອຍນະ? ເຫັນຢູ່. ທີ່ເຂົາຖ້າເອົາເງິນນຳກະທົງ ເຮົາເຫັນບໍ່? ໂດຍ. ກະເຄີຍລອຍເລື້ອຍຢູ່ແລ້ວຫວາ ຢູ່ພີ້ກະໄດ້ ກະທົງນະ ບໍ່ເຄີຍລອຍຈັກເທື່ອ. ເສຍດາຍບໍ່ມີຜູ້ບ່າວລອຍນຳເນາະ. ລອຍກະທົງຕ້ອງມີຜູ້ບ່າວນຳ ພີ່ນ້ອງເອີຍ. ລອຍຄູ່ກັນກັບນ້ອງ. ສາມຄົນເນາະ. ສອງຄົນ. ເອົ້າ ນ້ອງພັນເດ? ແລ້ວລອຍຜູ້ດຽວລະ. ເອົ້າ ລອຍກໍໄປກໍໄດ້ຄືກັນນັ້ນແຫຼະ ພີ່ນ້ອງເອີຍເນາະ. ຮອດມື້ຮອດຍາມຈັກໜ້ອຍ. ພະລານເດ້ ພະລານມື້ໃດ ພະລານ? ປະມານວັນທີ 20. ເດືອນນີ້ບໍ່? ໂອ້ ໃກ້ຊິຮອດຊ່ວງເຮືອ. ເພິ່ນຊ່ວງຢູ່ໃສເນາະ ເພິ່ນຊ່ວງ? ຢູ່ຕະຫຼາດໄຕ ບ່ອນແຊຫັ້ນເດ້. ໝ່ອງນັ້ນເລີຍບໍ່? ມັນໄປຊື້ ມັນແຂ່ງກັນໝ່ອງໃດນີ້? ມັນບໍ່ ແຂ່ງກັນຢູ່ລຸ່ມຕິ. ລົງໄປລຸ່ມຈັກໜ້ອຍບໍ່? ໂດຍ. ຈັກຢູ່ລຸ່ມ ຈັກຢູ່ເທິງ ທາງນ້ອງບໍ່ເຄີຍໄປຈັກເທື່ອ. ລາວກັບລາວເຮົານີ້ບໍ່ແຂ່ງກັນນະ? ແຂ່ງແບບວ່າເມືອງນັ້ນເມືອງນີ້ຊີ້ບໍ່? ເມືອງອຸທຸມພອນ ແລ້ວກໍເມືອງອາດຈະປາງທອງຊີ້ບໍ່ ມາແຂ່ງກັນປະມານນີ້ບໍ່? ມັນກໍຕ້ອງແບບນັ້ນຕົວະເນາະ. ເພາະວ່າບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍ ຢູ່ອັນພະລານເນາະ. ເອົາ ມື້ອື່ນຖືວ່າຕື່ນແຕ່ເຊົ້າເນາະ ມື້ອື່ນນີ້ເນາະ. ໂດຍ. ຈັກໂມງ? ປະມານ ປະມານ 3 ໂມງມາເທື່ອ. ປະມານ 3 ໂມງ. ໂດຍ. ປອດ ເພື່ອໜຶ້ງເຂົ້າເດ້. ເພື່ອໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ພີ່ນ້ອງເອີຍ ບໍ່ຕູນ ເຈົ້າ ໂຕຊິກິນຢູ່ບໍ່ ອັນໝາກຂາມນະ? ແຕ່ເນາະ ກະມີແຕ່ກິນ. ຮະ? ສຳລັບຄລິບນີ້ກະຖືວ່າລຸງໜວດ ກິນຢູ່ເນາະ. ຖ້າກິນຊິໃຊ້ຄົນນີ້ ໃຊ້ໄດ້ບໍ່? ຮະ? ຂຶ້ນບໍ່ເປັນ. ບໍ່ຂຶ້ນກໍໄດ້ ຕຳແຈ່ວໃຫ້ແດ່. ຕຳແຈ່ວໄດ້ຢູ່. ຕຳແຈ່ວໃສ່ແປ້ງນົວ ນ້ຳຕານ ເປັນລູກເຕົ້າເນາະ ເດີ ນ້ຳຕານບໍ່ມີ. ໃຊ້ລຸງໜວດຖືມາບໍ່ມີຕິ? ທາງລຸງເພິ່ນຄືໄດ້ຊື້ນ້ຳຕານ. ດຽວຈະຖາມລາວກ່ອນເນາະ. ຮະ? ໄປໂຄດປະດອງເດ້. ມ່ວນບໍ່ ມ່ວນບໍ່? ໄປແຂ່ງເຮືອນະ ມ່ວນແຮງບໍ່? ໄດ້ຫຍັງ ໄດ້ຫຍັງ? ດຽວນີ້ບໍ່ຢາກເວົ້າກັບອ້າຍເດ້ດຽວນີ້ເນາະ. ຢາກເວົ້າແຕ່ນຳລຸງໜວດໄດ໋ຄຸມື້ນີ້. ຄືວ່າແຫຼະ ລຸງໜວດພາໄປທ່ຽວຮອດລິມດອກລິມໂຂງພຸ້ນເນາະ. ກິນຊົມກິນອັນນັ້ນແຫຼະລູກເອີຍ. ເອົາ ຖືວ່າເຮືອນຊານນ້ອງເພິ່ນກໍຊື້ເຄື່ອງຊື້ຂອງມາຮຽບຮ້ອຍເນາະ ພີ່ນ້ອງເອີຍ. ໄປ ຕາມໄປເດ້ ຕາມໄປເດີ. ຈັ່ງໃດຊິອອກໄປ ອອກຄ່ຳຫຼາຍກໍບໍ່ດີ ພີ່ນ້ອງເອີຍເນາະ. ສະບາຍດີ ເນາະນ້ອງເນາະ. ໂອ້ ກະແປ້ງອອກເບິດແລ້ວນ້ອງເອີຍ ມັນເກີບເນາະ ເຄື່ອງອອກຫຼາຍເນາະ. ເອົາ ຖືວ່າມ່ວນບໍ່ໄປຫຼິ້ນ? ໂດຍ. ມ່ວນບໍ່? ມ່ວນຫຼືເມື່ອຍ? ໄດ້ຫຍັງແດ່ໄປທ່ຽວນະ? ດ້ແຕ່ອັນນີ້ເດ້ ກັບເສື້ອ. ໄດ້ແຕ່ອັນຕ່າງກັບເສື້ອ. ໂດຍ. ໂອ້ ເອົາ ພີ່ນ້ອງເອີຍ ຖືວ່າປະສົບຄວາມສຳເລັດເນາະ ທີ່ລົງທີ່ນອນມີຮຽບຮ້ອຍເນາະ. ໂດຍ. ມີເບິດທຸກຢ່າງ ພີ່ນ້ອງ. ເປັນຫຍັງ? ກິນນ້ຳມັນບໍ່? ເອົາ ຖືວ່າຄັກ ພີ່ນ້ອງເອີຍເນາະ ເຮືອນຊານນ້ອງເພິ່ນກໍຖືວ່າໂອເຄ. ບໍ່ເຮັດໃຫ້ກະຢ່າຊະເນາະ. ເອົາ ພີ່ນ້ອງເອີຍ ຖືວ່າປະສົບຄວາມສຳເລັດແລ້ວເນາະ ເຮືອນຫຼັງນີ້ກະອີກບໍ່ດົນບໍ່ນານກະແມ່ນແລ້ວເນາະ. ແລ້ວປະສົບຄວາມສຳເລັດ ປືນນີ້ແມ່ນແນ່ນອນເນາະ. ສ່ຳໃດກໍແນ່ນອນແຫຼະພີ່ນ້ອງເອີຍ. ຄົນຫຼາຍບໍ່ໄປຫາຄົນນະ? ກະຫຼາຍຢູ່ ທາງພໍ່ເພິ່ນໄປຫາ ແລະ ທາງນ້ອງກໍວ່າຊິໄປບອກໝູ່ແບບໄວລຸ້ນຂ້ອຍນີ້ ກໍບອກສາມສີ່ຄົນ. ເກືອບວ່າເບິດບ້ານແລ້ວເນາະ. ໂດຍ. ໂອ້ ເກືອບວ່າເບິດບ້ານແລ້ວ. ນີ້ກໍຖືວ່າຫຼາຍຢູ່. ຊ່ຳຢູ່ບໍ່ກັບເຮືອນອັນກ່ອນຂຶ້ນນ້ອງພອນ? ພອນກໍຍັງບໍ່ມີທີ່ກວ້າງ. ຍັງຢູ່ໃນກິນ ລຸງໜວດກໍຊື້ມາໝູຄືວ່າ 20 ໂລພຸ້ນເນາະ. ໂດຍ. ກະມີທັງບອກວ່າທັງໝູ່ກະສີ່ຄົນຫ້າຄົນກະພໍແລ້ວ ໝູ່ລຸ້ນດຽວກັນ ແບບໝູ່ສະໜິດນີ້ກະຕ້ອງ. ບອກແລ້ວຜູ້ໜຶ່ງ ຍັງຜູ້ໜຶ່ງບອກວ່າ ຫຶ? ກຳລັງບອກໝູ່ວ່າໄປກີ້ນີ້ຫັ້ນເດ້. ເອົາຊະເນາະ ພີ່ນ້ອງເອີຍ ບໍ່ເປັນຫຍັງເນາະ ຖືວ່າມື້ອື່ນຖ້າຕິດຕາມ ແລະ ຮັບຊົມນຳກັນ ພີ່ນ້ອງເອີຍ. ມື້ອື່ນວ່ານ້ອງເພິ່ນຈະ ບັນຍາກາດຂຶ້ນເຮືອນຂຶ້ນຊານນ້ອງເພິ່ນຊິເປັນແນວໃດເນາະ ພີ່ນ້ອງເອີຍ. ກໍຖ້າເບິ່ງຖ້າຊົມນຳກັນຫັ້ນແຫຼະເນາະ. ກໍຖືວ່າປະສົບຄວາມສຳເລັດອີກເຮືອນຫຼັງນີ້ ພີ່ນ້ອງເອີຍເນາະ. ເສື້ອຜ້າໜ້າແພໃສ່ມື້ອື່ນກໍມີເບິດແລ້ວຕິ? ໂດຍ. ມີຕູ້ບໍ່? ມີຕູ້ບໍ່? ເຕັ້ນບໍ່ມື້ອື່ນນີ້? ຮະ? ຮະ? ເຕັ້ນບໍ່ມື້ອື່ນນີ້? ມີຕູ້ບໍ່? ບໍ່ມີ. ບໍ່ມີເນາະ. ບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ. ດຽວເມົາມາແລ້ວກໍມີເອງເນາະ. ເມົາມາແລ້ວຈັກມາແຕ່ໃສຕູ້ ຖ້າເບິ່ງກ່ອນ. ດຽວຊິໄດ້ຢືມລົດນ້ອງພອນອອກໄປຂີ່ກ່ອນ ພີ່ນ້ອງ ມື້ນີ້ເນາະ ເພາະວ່າມານຳກັນກັບລຸງໜວດອັດສາມມາ ພີ່ນ້ອງເອີຍເນາະ. ໂອ້ ແຕ່ວ່າງາມເນາະ ເຮືອນເຈົ້ານີ້ເນາະ. ມີຄົນຍ້ອງຢູ່ບໍ່ ບໍ່ງາມ? ຫຼາຍຄົນຢູ່. ຫຼາຍຄົນຢູ່ເນາະ. ໂອ້ ຫຼາຍໆໆ ພີ່ນ້ອງ. ເດ້ ພໍ່ເຈົ້າໄປບອກຄົນແດ່ເນາະ. ໂດຍ. ໄປບອກຄົນວ່າຂຶ້ນເຮືອນຂຶ້ນຊານມື້ອື່ນ. ຂ້ອຍກໍຍັງບໍ່ທັນບອກໝູ່ຂ້ອຍ. ມີໝູ່ຢູ່ບໍ່ເຈົ້າກະ? ມີ. ໂອ້ ນຶກວ່າບໍ່ມີໝູ່ ຄືບໍ່ເຫັນໝູ່ເທື່ອ. ເອົາ ບໍ່ຫຼາຍດອກ. ຖ້າບອກໝູ່ຫັ້ນຫຼາຍ ແບບຜູ້ຊາຍຜູ້ຍິງຫັ້ນຫຼາຍຄົນດອກ ແຕ່ບອກມີແຕ່ຜູ້ຍິງແບບໝູ່ສະໜິດ. ມີແຕ່ຜູ້ຍິງໝູ່ສະໜິດນີ້ເນາະ. ເອົາ ຖ້າເບິ່ງບັນຍາກາດນຳກັນຊະ ພີ່ນ້ອງເອີຍເນາະ. ຄືວ່າໄດ້ເລືອກຕຽງນອກຕຽງນອນ ພາລາວາວຂຶ້ນໄປເບິ່ງດີກວ່າ. ຄືຕຽງນອນບັກງາມໜຶ່ງບໍ່? ຮຶບ ໂອ້ໂທ້ ຍັງບໍ່ທັນ ມີຮອດຕຽງນອນນີ້ເນາະ. ອໍ ໂອ້ ຄັກອີ່ຫຼີນີ້. ຂະໜາດລະບ່າວຍັງບໍ່ໄດ້ມີໃດນີ້ ຕຽງນອນແບບຊີ້ຢູ່ເຮືອນນີ້. ໂອ້ ຊື້ເທົ່າໃດນີ້? ຮະ ເພິ່ນວ່າເທົ່າໃດນີ້? ໄປປະມານ 5 ລ້ານ. ຮະ? ສຽງແຫບ. ສຽງແຫບ. ໂດຍ. ເທົ່າໃດ ເທົ່າໃດ? ແມ່ນ 3 ລ້ານ 5 ລ້ານ. 5 ລ້ານ 6 ລ້ານພຸ້ນ. ອັນຕຽງນອນນີ້ໄດ໋. ໂອ້ຍ ເພິ່ນບໍ່ໄດ້ບອກລາຄາບໍ່ຊະ? ກະລືມແລ້ວ. ໂອ້ ສຽງບໍ່ມີເນາະ. ສຽງຫາຍໄປແລ້ວ. ສຽງ ບືນຊິວຽກໄດ້ບໍ່ຊະບືນນີ້? ເອົ້າ ສຽງແຫບເຂົ້າແຫບເຂົ້າແລ້ວເນາະ. ເອົ້າ ພີ່ນ້ອງເອີຍ ທີ່ນອນນີ້ກະ ຈັກໜ້ອຍກະແມ່ນຈະນອນກັບນ້ອງພອນເລີຍ ຈັກໜ້ອຍນີ້ເນາະ ທີ່ນອນນີ້ນະ. ຈັກໜ້ອຍນ້ອງພອນກໍຂຶ້ນມານອນນຳໄດ້ນີ້. ມີສັນຍານຢູ່ບໍ່ເຮືອນຫຼັງນີ້? ບໍ່ຮູ້ ຍັງບໍ່ໄດ້ລອງເບິ່ງເນາະ. ສຽງແຫບເຂົ້າແຫບເຂົ້າແລ້ວຊິ ເພິ່ນເຊົ້າມາແລ້ວບໍ່ຈັກແບບໃດແລ້ວປາກ ງານເຂົ້າແລ້ວເຈົ້າເນາະ. ເອີຍ ທາງປະຕູ ທາງປະຕູເພິ່ນເອົາໃສ່ນ້ຳ ແບບເຂົາໃສ່ນ້ຳມັນນີ້ປົນກັນ ແລ້ວກໍສຽງແຫບເລີຍ. ເຈົ້າບໍ່ໄດ້ກິນບໍ່ຊະ ເວລາເຈົ້າຊິກິນນະ? ກິນ. ໄດ້ກິນບໍ່ ໄດ້ກິນບໍ່? ກະແບບເຮົາກິນແລ້ວ ແລ້ວກະພໍດີໄດ້ຍິນກິ່ນມັນນັ້ນຈັກນະ. ໂອ້ ຕື່ນເຊົ້າມາແລ້ວກະຖາມຂ້ອຍກະໄດ້ແຕ່ປາກງາບງາບນີ້ແຫຼະ. ໂອ້ ງາມໆ ພີ່ນ້ອງ ເຮືອນນ້ອງມານນີ້ເນາະ ທີ່ນົງທີ່ນອນ ມີຮອດທີ່ນົງທີ່ນອນ ພີ່ນ້ອງເອີຍເນາະ ສຸດແລ້ວ. ລະບ່າວຍັງບໍ່ໄດ້ມີເດ້ນີ້ ຢູ່ເຮືອນລະບ່າວນີ້ ລະຫວ່າງນອນທີ່ນອນທຳມະດານີ້ເນາະ ເພາະວ່າບໍ່ມີ ກະ ເພາະວ່າກະຍັງບໍ່ໄດ້ມີເງິນຊື້ຄືກັນເດ້. ເຈົ້າສຸດແລ້ວ ເຈົ້າໄດ້ນອນແບບນີ້ເນາະ ຖືວ່າບຸນຫຼາຍແລ້ວນ້ອງພັນນີ້ ພີ່ນ້ອງເອີຍ ໄດ້ທີ່ນອນບັກງາມໜຶ່ງເນາະ. ມີປ່ອງບັກໃຫຍ່ ພີ່ນ້ອງເອີຍ. ແລ້ວກະມາທາງນີ້ແດ່ເນາະ ອັນນີ້ຈະມີ ນີ້ຊິແມ່ນເຄື່ອງແມ່ນຂອງທາງຕາລຸງໜວດເນາະ. ໂດຍ ທາງເບົາລີເນາະ. ຮະ? ທາງເບົາລີເພິ່ນຊື້ນ້ຳໃຫ້. ທາງເບົາລີ ທາງເບົາລີ ນ້ຳກິນພັດລົມເນາະ. ໂອ້ ຄັກໆໆໆເນາະ ຖືວ່າ ຂ້ອຍນີ້ມື້ອື່ນນີ້ຊິໄດ້ເວົ້ານຳໝູ່ບໍ່? ມື້ອື່ນຊິໄຫວຢູ່ບໍ່ລະ? ຮະ? ເອົ້າ ມາຊື້ແລ້ວກະ ຫຶ? ຊິໄຫວຢູ່ບໍ່ມື້ອື່ນນີ້? ບໍ່ຮູ້. ເຈົ້າ ສຽງແຫບເຂົ້າແຫບເຂົ້າລະບາດນີ້ ພີ່ນ້ອງເອີຍເນາະ ແຫບແຫບແອບແອບເຂົ້າ ພໍແຮງນະເຈົ້າເນາະ. ເປັນຫຍັງດອກ ອ້າຍຂຶ້ນແທນກໍໄດ້ດອກເນາະ. ຊ່ວງນີ້ມັນອາກາດປ່ຽນແດ່ພີ່ນ້ອງເອີຍເນາະ ຄືວ່າ ບໍ່ໄດ້ປ່ຽນ ກໍດື່ມ ເປັນນ້ຳ ເປັນນ້ຳກິນນ້ຳນະ ເປັນນ້ຳກິນນ້ຳບໍ່? ໂດຍ. ຮະ? ກິນນ້ຳມັນເລີຍ ກິນນ້ຳມັນ. ກິນນ້ຳມັນລົດໄຖເລີຍ ບໍ່? ບໍ່ມີແນວກິນເນາະ ຄືວ່າໃນນ້ຳບ້ານເທີມບໍ່ຄ່ອຍມີ ພີ່ນ້ອງເອີຍເນາະ. ນ້ຳບ້ານເທີມບໍ່ຄ່ອຍມີເດ້ເນາະ ກໍເລີຍຕ້ອງກິນ ພີ່ນ້ອງເອີຍ. ກະບໍ່ຮູ້ເດ້ ກະທາງພໍ່ຕູ້ເພິ່ນໃສ່ປົນກັນເລີຍນະ ແບບຕຸກໆ ຄືຕຸກຫັ້ນ ແລ້ວກະຫິ້ວນ້ຳ ແລ້ວກະຈັບ ແລ້ວກະດື່ມກັນ ພວກຂ້ອຍດື່ມນ້ຳມັນແລ້ວ ເນາະ. ລະມັດລະວັງແດ່ ເຈັບທ້ອງເຈັບໄສ້ໄຂ້ໄດ້ເດ້. ມັນບໍ່ຍ້ອຍກົ້ນເຈົ້າບໍ່? ບໍ່. ເອົ້າ ມັນຍ້ອຍກົ້ນໄດ້ພັນເດ້. ນ້ຳມັນນະ ເຈົ້າເຄີຍບໍ່? ເຈົ້າບໍ່ເຄີຍບໍ່? ຄົນບ້ານອ້າຍມີເດ້ ຄົນກິນນ້ຳມັນນະ ຍ້ອຍກົ້ນໂດຍເລີຍ. ມັນບໍ່ໄດ້ຢູ່ທ້ອງເດ້ ນ້ຳມັນ ນ້ຳມັນເຄື່ອງເດ້ພີ່ນ້ອງ ນ້ຳມັນຈັກນີ້ເນາະ ນ້ຳມັນລົດໄຖນີ້ ເວົ້າງ່າຍໆກໍໄດ້ເນາະ. ເອົາ ຖືວ່າດີໃຈນຳນ້ອງເພິ່ນຫຼາຍໆເນາະ ເລື່ອງເຮືອນເລື່ອງຊານ ພີ່ນ້ອງເອີຍ ດີມົກດີໃຈນຳຫຼາຍໆເດີນ້ອງເດີເນາະ. ມີຄວາມຮູ້ສຶກ ມີຄວາມຕື່ນເຕັ້ນສ່ຳໃດ ຊິຂຶ້ນເຮືອນມື້ອື່ນນີ້? ເອົາ ເວົ້າໂລດ ເວົ້າໂລດ. ກໍດີໃຈສຸດແລ້ວອ້າຍ. ດີໃຈສຸດແລ້ວເນາະ. ໂດຍ ດີໃຈ ກໍບໍ່ຮູ້ວ່າຊິຫາຄຳອີ່ຫຍັງມາເວົ້າໃຫ້ດີໃຈກວ່ານີ້ແລ້ວເນາະ ພີ່ນ້ອງເອີຍ ມີແຕ່ວ່າດີໃຈເນາະ. ໂດຍ ຊິໄຫ້ບໍ່ມື້ອື່ນນີ້? ມື້ຂຶ້ນເຮືອນນີ້ ຟັງເບິ່ງເນາະ ເບິ່ງຕົວຈິງກັນກ່ອນບໍ່? ໂດຍ. ເອົາ ຖ້າເບິ່ງນຳກັນພີ່ນ້ອງເອີຍ. ເພາະວ່າຂຶ້ນເຮືອນແຕ່ລະເຮືອນນີ້ ໜ້ອຍຄົນເດ້ນ້ຳຕາຊິບໍ່ໄຫ້ ນ້ອງພອນກໍຍັງໄຫ້ມື້ນັ້ນນະ. ຖ້າເບິ່ງນ້ອງພັນຊິໃຈແຂງບໍ່ມື້ອື່ນ ຊິໄຫ້ຢູ່ບໍ່ມື້ອື່ນເນາະ. ຖ້າເບິ່ງມື້ອື່ນນີ້ ນ້ອງເພິ່ນຊິໄຫ້ຢູ່ບໍ່ເນາະ? ບາງທີກໍບໍ່ແນ່. ຮະ? ບາງທີກໍບໍ່ແນ່. ມັນກິ່ນມັນຢູ່ໃນປາກບໍ່? ຄໍ. ໃນຄໍ. ອ້າຍມີວິທີ ມີວິທີນ້ອງເອີຍ. ອ້າຍມີວິທີ ແຕ່ ຕໄປຕຳແຈ່ວໄປ ໂຕໄປຕຳແຈ່ວປາແດກເດີ. ມື້ວ່າຊື້ນ້ຳຕານມາຢູ່ບໍ່? ລືມລະ ລືມຫາເນາະ. ແລ້ວຊະບັດນີ້ ລືມນ້ຳຕານ. ໂອ້ ຮະ ມີຢູ່. ໄປຊະ ໂອເຄລະນ້ອງເດີ. ຢູ່ດີມີແຮງນ້ອງຫຼ້າເນາະ. ຍິນດີນຳເຈົ້າຫຼາຍໆເນາະ. ຂໍໃຫ້ລ່ຳຂໍໃຫ້ລວຍເດີນ້ອງເດີເນາະ. ໃຫຍ່ໄວໆເນາະບັດນີ້. ຕັ້ງໃຈ ຕັ້ງອົກຕັ້ງໃຈໄດ້ເຮືອນໄດ້ຊານແລ້ວບັດນີ້ເນາະ. ເອົາຊະ ບໍ່ລົບກວນຫຼາຍດອກ. ຕຳແຈ່ວໃຫ້ອ້າຍແດ່. ດຽວຊິໄປຊື້ ອອກໄປຊື້ນ້ຳຕານຢູ່ນອກກໍໄດ້ ເພາະຍາມຢາກກິນໝາກຂາມ ພີ່ນ້ອງເນາະ. ໂອເຄ ໄປຕຳໃຫ້ອ້າຍເລີຍ ໄປໆ ຕຳແຈ່ວນະ ໄປ. ໂດຍໆ ໄປພີ່ນ້ອງເອີຍ ມື້ອື່ນຍິນດີນຳນ້ອງເພິ່ນເນາະ ເລື່ອງຂຶ້ນເຮືອນຂຶ້ນຊານເນາະ ພີ່ນ້ອງເອີຍ ຈັ່ງວ່າກັນ.